ຄືມື້ນີ້ເນາະພີ່ນ້ອງ ດຽວທາງວາລະ ແລ້ວກະທາງຄອບຄົວ ທາງແມ່ໄກ່ທອງ ແລ້ວກະທາງນ້ອງລິນດາ ແລ້ວກະທາງ ອັນນ່າ ທາງຄອບຄົວປ້າກັບລຸງຂອງລິນດານຳແດ່ພີ່ນ້ອງເອີຍ ກະຈະ ຄືທາງຄູກະ ວ່າງ່າຍກະຄົບ 3 ເດືອນແຫຼະເນາະ ໂດຍ ກຳນົດເນາະ ໂດຍ ກະຕັດສິນໃຈວ່າ ເຮົາຊິຍຸຕິເນາະ ຍຸຕິ ເພາະວ່າເຮົາກໍສາມາດເຮັດຕາມເປົ້າໝາຍທີ່ຄູວາງໄວ້ ຄືຢາກສົ່ງນ້ອງລິນດາກັບນ້ອງກັນຍາໄປເຂົ້າໂຮງຮຽນ ເຮົາກໍເຮັດໄດ້ແຫຼະເນາະ ຄືນ້ອງລິນດາເຮົາສາມາດສົ່ງນ້ອງໄປຮຽນ ປ.5 ເລີຍ ໂດຍ ຄືວ່ານ້ອງສາມາດອ່ານໄດ້ຂຽນໄດ້ ໂດຍ ຄືວ່າບັນລຸເປົ້າໝາຍທີ່ຂ້ອຍວາງໄວ້ 3 ເດືອນເນາະ ເນາະ ຄືນ້ອງກັນຍານີ້ບໍ່ເຄີຍຮຽນໜັງສືເລີຍ ບໍ່ເຄີຍຂຽນ ບໍ່ເຄີຍອ່ານຈັກເທື່ອ ແຕ່ວ່າລາວສາມາດຂຽນໄດ້ເນາະ ອ່ານໄດ້ ພະຍັນຊະນະ ສະຫຼະນີ້ກະອ່ານໄດ້ ຖືວ່າເປັນເນາະ ໂດຍ ລາວສາມາດໄປຮຽນຢູ່ໂຮງຮຽນໄດ້ ກໍຄືຮຽນຕໍ່ຫ້ອງຫຍັງ? ປ.1 ປ.1 ຮຽນຕໍ່ ປ.1 ເນາະ ເນາະ ບໍ່ເຄີຍຮຽນ ເຮົາກະສົ່ງນ້ອງໄປຮຽນຫ້ອງ ປ.1 ໄດ້ແລ້ວ ແຕ່ຕອນນີ້ເວລາເຮົາກໍຮອດ 3 ເດືອນ ຄູເອງກໍບໍ່ໄດ້ມີເວລາເນາະ ຫຼັງຈາກເລີກການຢູ່ພຸ້ນ ແລ້ວມາສອນຢູ່ພີ້ ແລະເຮັດໃຫ້ແບບມີອຸປະສັກເນາະ ຄືຊ່ວງແລ້ງກໍເປັນຊ່ວງທີ່ເຮົາເຮັດຢູ່ຄົວກິນ ເຮົາບໍ່ສະດວກສອນຕໍ່ເນາະ ໂດຍ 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 ວ່າແນວນັ້ນ ເນາະ ກັບພໍດີທາງຄູກະ ພໍດີກຳນົດ 3 ເດືອນແລ້ວກະຊິໄດ້ ຄູເພິ່ນກະຢາກຍຸຕິເນາະ ໂດຍ ແລະ ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ກະຊິມາອັບເດດເນາະ ຜົນການຮຽນຂອງນ້ອງໆແຕ່ລະຄົນ ຜູ້ທີ່ຄົບ 3 ເດືອນເນາະພີ່ນ້ອງ ແລ້ວກະໃນ 3 ເດືອນ ແລ້ວກະມີການປ່ຽນແປງແນວໃດແດ່ເນາະພີ່ນ້ອງ ແລ້ວກະຊິໄດ້ມາຈ່າຍເງິນຄ່າຄູພີ່ນ້ອງເອີຍເນາະ ເຂົ້າພໍດີ 3 ເດືອນເຕັມເລີຍ. ເອົ້າ ດຽວຊິມາພູດຄຸຍກັບນັກຮຽນ ແລ້ວກະ ໂດຍ ສະບາຍດີເນາະ ແຕ່ລະຄົນພີ່ນ້ອງເອີຍ ຮຽນໜັງສືເປັນຈັ່ງໃດ ຮອດເຖິງຂັ້ນໃດ? ສາມາດຂຽນພະຍັນຊະນະໄດ້ແລ້ວ ອ່ານພະຍັນຊະນະໄດ້ ແລ້ວກະຖ້າວ່າເຮົາບໍ່ອັນນັ້ນປິດຫາກ ກຳລັງສອນຢູ່ໃນອັນນັ້ນ ກ່ຽວກັບຕົວສະກົດ ແຕ່ວ່າເວລາເຮົາຫາຜ່ານໄປ 3 ເດືອນແລ້ວເນາະ ແຕ່ວ່າຄືມື້ນີ້ເນາະພີ່ນ້ອງ ດຽວທາງວາລະ ແລ້ວກະທາງຄອບຄົວ ທາງແມ່ໄກ່ທອງ ແລ້ວກະທາງນ້ອງລິນດາ ແລ້ວກະທາງ ອັນນ່າ ທາງຄອບຄົວປ້າກັບລຸງຂອງລິນດານຳແດ່ພີ່ນ້ອງເອີຍ ກະຈະ ຄືທາງຄູກະ ວ່າງ່າຍກະຄົບ 3 ເດືອນແຫຼະເນາະ ໂດຍ ກຳນົດເນາະ ໂດຍ ກະຕັດສິນໃຈວ່າ ເຮົາຊິຍຸຕິເນາະ ຍຸຕິ ເພາະວ່າເຮົາກໍສາມາດເຮັດຕາມເປົ້າໝາຍທີ່ຄູວາງໄວ້ ຄືຢາກສົ່ງນ້ອງລິນດາກັບນ້ອງກັນຍາໄປເຂົ້າໂຮງຮຽນ ເຮົາກໍເຮັດໄດ້ແຫຼະເນາະ ຄືນ້ອງລິນດາເຮົາສາມາດສົ່ງນ້ອງໄປຮຽນ ປ.5 ເລີຍ ໂດຍ ຄືວ່ານ້ອງສາມາດອ່ານໄດ້ຂຽນໄດ້ ໂດຍ ຄືວ່າບັນລຸເປົ້າໝາຍທີ່ຂ້ອຍວາງໄວ້ 3 ເດືອນເນາະ ເນາະ ຄືນ້ອງກັນຍານີ້ບໍ່ເຄີຍຮຽນໜັງສືເລີຍ ບໍ່ເຄີຍຂຽນ ບໍ່ເຄີຍອ່ານຈັກເທື່ອ ແຕ່ວ່າລາວສາມາດຂຽນໄດ້ເນາະ ອ່ານໄດ້ ພະຍັນຊະນະ ສະຫຼະນີ້ກະອ່ານໄດ້ ຖືວ່າເປັນເນາະ ໂດຍ ລາວສາມາດໄປຮຽນຢູ່ໂຮງຮຽນໄດ້ ກໍຄືຮຽນຕໍ່ຫ້ອງຫຍັງ? ປ.1 ປ.1 ຮຽນຕໍ່ ປ.1 ເນາະ ເນາະ ບໍ່ເຄີຍຮຽນ ເຮົາກະສົ່ງນ້ອງໄປຮຽນຫ້ອງ ປ.1 ໄດ້ແລ້ວ ແຕ່ຕອນນີ້ເວລາເຮົາກໍຮອດ 3 ເດືອນ ຄູເອງກໍບໍ່ໄດ້ມີເວລາເນາະ ຫຼັງຈາກເລີກການຢູ່ພຸ້ນ ແລ້ວມາສອນຢູ່ພີ້ ແລະເຮັດໃຫ້ແບບມີອຸປະສັກເນາະ ຄືຊ່ວງແລ້ງກໍເປັນຊ່ວງທີ່ເຮົາເຮັດຢູ່ຄົວກິນ ເຮົາບໍ່ສະດວກສອນຕໍ່ເນາະ ໂດຍ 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 ວ່າແນວນັ້ນ ເນາະ ກັບພໍດີທາງຄູກະ ພໍດີກຳນົດ 3 ເດືອນແລ້ວກະຊິໄດ້ ຄູເພິ່ນກະຢາກຍຸຕິເນາະ ໂດຍ ແລ້ວກະບວກໃສ່ກັບທາງອັນ ບັນຫາຄອບຄົວຂອງແຕ່ລະຄົນພີ່ນ້ອງ ມັນກະແຕກຕ່າງກັນເນາະ. ຍົກຕົວຢ່າງຄືທາງອັນນ້ອງລິນດາ ກັນຍາເນາະ ໂດຍ ໄປເຂົ້າໂຮງຮຽນຢູ່ພຸ້ນມາ ມາແລ້ວຕອນແລງກໍຍັງມາເຂົ້າຢູ່ພີ້ອີກ. ແມ່ນ. ແລ້ວກະມັນເຮັດໃຫ້ນ້ອງບໍ່ມີເວລາ ບໍ່ມີເວລາພັກຜ່ອນ ພັກຜ່ອນ ແລ້ວກະຫາຢູ່ຫາກິນເນາະ. ໂດຍ. ໂດຍສະເພາະນ້ອງ ປົກກະຕິກໍຕ້ອງເລີກໂຮງຮຽນມາກໍຕ້ອງໜຶ້ງເຂົ້າເປົ່າໄຟ ຫາຢູ່ຫາກິນເນາະ. ໂດຍ. ຕ້ອງມາຮຽນຕໍ່ ພໍດີຄ່ຳພໍດີເລີຍ. ແມ່ນ. ໜຶ່ງມາກໍມີບັນຫາເລື່ອງນີ້ເນາະ. ສອງມາກະທາງຄອບຄົວແມ່ໄກ່ທອງເນາະ ແລ້ວກະທາງນ້ອງໄກ່ທອງ ກະເປັນຈັ່ງໃດ ເປັນແດ່ບໍ່? ອັນນ້ອງໄດ້ຢູ່ບໍ່? ເປັນແນວໃດ? ກະໄດ້ຢູ່ ພໍໄປຢູ່. ໄດ້ຢູ່ເນາະ. ນ້ອງ ຕອນແລກທີ່ຂ້ອຍສອນນະ ນ້ອງບໍ່ເຄີຍຂຽນໜັງສື ໄດ້ຈັບມືຂຽນ. ກວ່າຊິຂຽນພະຍັນຊະນະໄດ້ກໍໃຊ້ເວລາເປັນເດືອນເນາະ. ໂດຍ. ແຕ່ວ່າຕອນນີ້ຫານ້ອງ ສາເຫດທີ່ນ້ອງອາດຈະຮຽນໄດ້ໜ້ອຍກວ່າກັນຍາ ເພາະວ່ານ້ອງໄປຫາຢູ່ຫາກິນນຳພໍ່ນຳແມ່ເນາະ. ໂອ້ ບໍ່ມີເວລາມາຮຽນ ຄືຮຽນ ກະປົກກະຕິ ມື້ມາແດ່ ມາບໍ່ມາແດ່ເນາະ. ແມ່ນ. ກໍຄືຕ້ອງເຂົ້າໃຈເນາະພີ່ນ້ອງ ຄືທາງຄອບຄົວ ອັນນ່າ ແມ່ນ້ອງໄກ່ທອງ ກະຄົນຫາເຊົ້າກິນຄ່ຳເນາະ. ແມ່ນ. ພື້ນຖານກະໄປລະດູການນີ້ ຄືລະດູການຫາຢູ່ຫາກິນເນາະ. ແມ່ນ. ແບບວ່າຫາມົດແດງມາແລກເຂົ້າ ຫາເງິນຫາຄຳຫັ້ນແຫຼະ. ຫາເງິນຫາຄຳເນາະ. ແມ່ນ ຕິດ ແລ້ວກໍເລີຍ ບາງເທື່ອກໍໄປກົ້ນມັນແດ່ເນາະ. ຄືນ້ອງພອນນີ້ໄປແຍ່ໄຂ່ມົດແດງຫຼັກໆແຕ່ລະມື້ແມ່ນບໍ່? ໂດຍ. ຫາເງິນມາຊື້ເຂົ້າ. ໂດຍ ໂດຍ. ເນາະພີ່ນ້ອງເອີຍ ຫາຢູ່ຫາກິນຕໍ່ໄປນັ້ນແຫຼະ ຄືຢ່າງທີ່ທາງອັນວາລະຊ່ອຍໄປເບື້ອງຕົ້ນ ກໍເປັນເຮືອນເປັນຊານ ເປັນອີ່ຫຍັງເນາະ ລວມທີມງານຊ່ອຍໄປພີ່ນ້ອງເອີຍ ກໍມີບ່ອນຢູ່ຖາວອນ ແຕ່ວ່າປາກທ້ອງກໍຍັງ ບໍ່ສົມບູນເນາະ. ບໍ່ສົມບູນ ຍັງດຳເນີນການຕໍ່ໄປ ຍັງຄືຕ້ອງກິນຄູ່ມື້ເນາະ ກະຈຳເປັນແຫຼະພີ່ນ້ອງ ບາງເທື່ອກະຢາກໃຫ້ລູກຮຽນແດ່ ແຕ່ວ່າບາງເທື່ອ ມັນຢາກຫາກິນແດ່ ຢາກຫາກິນແດ່ ມັນກະບໍ່ສະດວກ ຄືຢ່າງນ້ອງນາງເພິ່ນກະຢາກຮຽນຢູ່ເນາະ. ໂດຍ. ກໍຕ້ອງໄປຫາແຍ່ໄຂ່ມົດດອກມົດແດງແບ່ງກັນໄປແມ່ນບໍ່? ໂດຍ. ເນາະ ແລ້ວກະຄືທາງຄອບຄົວອັນນ້ອງນ້ອຍ ຫຼືວ່າປ້າກັບລຸງ ກະເພິ່ນກະບໍ່ມີອັນນ່າ ເວລາເອົາໃຈໃສ່ລູກເນາະ ກະຄ່ອນຂ້າງຈະ ຄືວ່າແຫຼະ ແຕ່ລະຄົນກະຕ່າງຄົນຕ່າງ ແມ່ນ ລຳບາກເນາະ. ໂດຍ. ເອົາ ກະບໍ່ເປັນຫຍັງເນາະ ທາງຜູ້ໃຫຍ່ເພິ່ນກະຕັ້ງໃຈໄວ້ວ່າຢາກສົ່ງເສີມ ຄືຢາກໃຫ້ຄົນທີ່ບໍ່ໄດ້ເຄີຍຮຽນໜັງສື ຍົກຕົວຢ່າງຄືນ້ອງລິນດາ ກັນຍາເນາະ ນ້ອງໄກ່ທອງ ແລ້ວກະຄືອັນນ້ອງນ້ອຍ ແລ້ວກະຫຼາຍໆຄົນເນາະພີ່ນ້ອງທີ່ມາຮຽນເສີມເນາະ ແລະ ຈຸດປະສົງຂອງເພິ່ນກະຢາກໃຫ້ເຂົາເປັນໜັງສືເນາະ. ໂດຍ. ແຕ່ມັນກະ ທາງຄູເພິ່ນກະກຳນົດເພິ່ນສ່ຳນີ້ເນາະ. ໂດຍ. ກະໄປຕໍ່ບໍ່ໄດ້ ແລ້ວກະທາງວາລະກະຊິໄດ້ຍຸຕິ ແລ້ວກະມີແຕ່ວ່າຊິໄດ້ອັນໄປບອກອີກຜູ້ໃຫຍ່ອີກຄົນໜຶ່ງເນາະ ເພິ່ນຍັງບໍ່ທັນໄດ້ຮັບຮູ້ຢູ່ພີ່ນ້ອງເອີຍ ແຕ່ວ່າຜູ້ໃຫຍ່ອີກຄົນໜຶ່ງຄືທາງອ້າຍຕິ່ງ ທາງວາລະກໍໄດ້ອັນນ່າ ພູດຄຸຍກັບເພິ່ນແລ້ວເນາະ. ໂດຍ. ໄດ້ລົມກັບເພິ່ນແລ້ວ ເພິ່ນກໍວ່າໂອເຄ ກໍບໍ່ເປັນຫຍັງ ເພາະວ່າຈຸດປະສົງຂອງເພິ່ນມັນກະຖືວ່າຍັງ ກໍປະສົບຄວາມສຳເລັດແຫຼະ ວ່າງ່າຍ ຄືຍົກຕົວຢ່າງຄືນ້ອງອັນນ່າ ກັນຍາກໍໄດ້ໄປຮຽນອັນຕໍ່ຢູ່ພຸ້ນ ກໍສາມາດເປັນເລີຍ. ໂດຍ. ປີໜ້າກໍສາມາດຂຶ້ນ ປ.2 ປ.2 ໄດ້ເລີຍເນາະ. ໂດຍ. ຄືນ້ອງລິນດາກໍສາມາດຂຶ້ນ ມ.1 ໄດ້ເລີຍເນາະ. ໂດຍ. ຄື 3 ເດືອນເຮົາປະສົບຜົນສຳເລັດປະມານ 50% ນະ ເນາະ. ຄືນ້ອງນ້ອຍ ທ້າວນາງໄກ່ທອງ ມີແຕ່ປີໜ້າໃຫ້ພໍ່ແມ່ໄປຝາກຢູ່ໂຮງຮຽນເລີຍໄດ້. ຄືນ້ອງນ້ອຍນີ້ກະປີໜ້າກະຊິແນະນຳທາງພໍ່ກັບແມ່ເພິ່ນໃຫ້ເອົາໄປຝາກຢູ່ໂຮງຮຽນ ໂດຍ. ອັນທາງຫຼວງເນາະ ຫຼືວ່າທາງອັນພາກລັດເພິ່ນເນາະ ກໍມີ ໂຮງຮຽນເຮົາກໍມີປະຈຳຫັ້ນແຫຼະເນາະ. ໂດຍ. ມັນຂຶ້ນຢູ່ກັບນ້ອງເອງວ່າຊິຕັ້ງໃຈຮຽນຢູ່ບໍ່ ຢາກຮຽນບໍ່ ແມ່ນບໍ່? ແມ່ນ. ປີໜ້າກໍມີແຕ່ວ່າໄປເລີ່ມຢູ່ພຸ້ນເນາະ ອັນນີ້ເຮົາຮຽນຄ່າວໆເນາະ ໄດ້ຢູ່ບໍ່ນ້ອງນ້ອຍ? ໄດ້ຢູ່ບໍ່? ໄດ້ໄປເກືອບເຄິ່ງໜຶ່ງແລ້ວເນາະ. ໂດຍ. ໄກ່ທອງເດ້ຫາ ໄດ້ບໍ່? ໄກ່ທອງ ເອົາ ລາວກໍໄກ່ ໄດ້ບໍ່? ຈື່ວ່າດົນແລ້ວບໍ່ໄດ້ຮຽນເນາະ ບໍ່ໄດ້ມານີ້ ບໍ່ຢາກຈື່. ນີ້ແຫຼະ ຄືຢ່າງວ່າລະ ເວົ້າໄປໃນເບື້ອງຕົ້ນນັ້ນແຫຼະພີ່ນ້ອງ ອຸປະສັກກໍຄື ເວລາ ອຸປະສັກກໍຄືການຫາຢູ່ຫາກິນໃນຄອບຄົວແຫຼະ ມັນເປັນບັນຫາໃຫຍ່ເນາະ. ແມ່ນ. ທຸກຄົນກໍຢາກຮຽນເນາະ ຄືແມ່ນ້ອງນີ້ກໍຢາກໃຫ້ຮຽນຢູ່ ແຕ່ວ່າ ໂດຍ ຂະໜາດ 2 ຊົ່ວໂມງເນາະ ຍັງ ແມ່ນ ຍັງອັນ ບໍ່ມີເວລາມາເນາະ. ໂດຍ. ກໍຖືວ່າບໍ່ເປັນຫຍັງເນາະ. ໂດຍ. ທັງອັນ ບໍ່ຫຼ້າ ແລ້ວກະທັງຄູ ແລ້ວກະອີ່ຫຍັງກະໄດ້ເຮັດເຕັມທີ່ແລ້ວເນາະ. ໂດຍ. ຖືວ່າທາງຜູ້ໃຫຍ່ເພິ່ນກະເຕັມທີ່ໃນງານນີ້ເນາະ. ໂດຍ. ໃນໂຄງການນີ້ນະເນາະ ກໍຢາກໃຫ້ນ້ອງເພິ່ນມີຄວາມຮູ້ແຫຼະເນາະ ແຕ່ວ່າຈຸດປະສົງຂອງອັນນ່າ ຄອບຄົວມັນກະແຕກຕ່າງກັບຄວາມເປັນຈິງ ແມ່ນ ເນາະ. ກໍມີແຕ່ວ່າທາງວາລາກະຕ້ອງຂອບບຸນຂອບຄຸນທາງຄູອີກຄັ້ງໜຶ່ງເນາະ. ໂດຍ ຂອບໃຈເພິ່ນຄືກັນ ເນາະ ແຕ່ກໍຕ້ອງຂອບບຸນຂອບຄຸນທາງຜູ້ໃຫຍ່ອີກຄັ້ງໜຶ່ງເນາະ ທີ່ສະໜັບສະໜູນມາໃນໂຄງການນີ້ເນາະ ກໍຖືວ່າເປັນຈຸດປະສົງດີເນາະ ທາງວາລາກະຍອມຮັບເລີຍວ່າເປັນເລື່ອງດີທີ່ສຸດເລີຍເນາະ. ນ້ອຍນັກທີ່ວ່າຈະມີຄົນມາສົ່ງເສີມໃຫ້ເຮົາຮຽນແບບນີ້ນະເນາະ ເພິ່ນກໍຢາກໃຫ້ນ້ອງໆເພິ່ນນີ້ມີຄວາມຮູ້ຄວາມສາມາດເນາະ. ສາມາດອ່ານໄດ້ ເອົາຕົວລອດ ອ່ານໄດ້ຂຽນອອກເນາະ ເອົາຕົວລອດໄປໃນອະນາຄົດພາຍພາກໜ້າເນາະ ກໍເປັນການດີເນາະ. ແຕ່ວ່າຈັ່ງໃດກະ ທາງວາລາກະຢາກຂໍເພີ່ມເຕີມເວົ້າອີກໜ້ອຍໜຶ່ງເນາະ ກັບທາງອັນແມ່ນ້ອງໄກ່ທອງ ຖືວ່າປີໜ້ານ້ອງກະສາມາດເຂົ້າ ປ.1 ໄດ້ ແລະກະອັນນັ້ນເດີ ດຳເນີນການເລີຍ ກະພາໄປ ສົ່ງນ້ອງໄປຮຽນເລີຍ ເພາະວ່ານ້ອງຮຽນໄດ້ແລ້ວເນາະ ອ່ານພະຍັນຊະນະໄດ້ ເນາະ ສະຫຼະເລີ່ມໄດ້ແລ້ວ. ໂດຍ ໂດຍ. ອ່ານໄດ້ແລ້ວ ໄປສົ່ງ ປ.1 ຫຼືວ່າ ປ.2 ກໍໄດ້ ຂໍນຳເພິ່ນ ເພາະວ່າ ໂດຍ ຮຽນໄດ້ ອ່ານໄດ້ກໍສົ່ງ ຖ້າວ່າມັນບໍ່ໄດ້ກໍ ປ.2 ນີ້ຂ້ອຍຮັບປະກັນ. ປ.2 ກໍໜ້າຈະໄດ້ເນາະ. ໂດຍ ປ.2 ຂຶ້ນ ປ.2 ກໍໄດ້ ຂຶ້ນ ປ.2 ຂໍເພິ່ນ ເພາະວ່າອາຍຸມັນຫຼາຍເນາະ. ຂ້ອຍຊິຮຽນ ນັ້ນແຫຼະ ປ.1 ບໍ່ ຫຼືຊິ ໄປຮຽນຢູ່ນຳ ອັນນ່າ ຄູພື້ນຖານເລີຍ ແລະ ໂຮງຮຽນຫຼັກໆເລີຍເນາະ. ໂດຍ. ເພິ່ນກໍຊິໄດ້ມີຄວາມຮູ້ ແລ້ວກໍຊິໄດ້ເຂົ້າກັບໝູ່ກັບຄູ່ເນາະ. ແມ່ນ. ໂດຍ ໂດຍ. ແລ້ວກໍຊິໄດ້ໄປຮຽນຮູ້ວ່າໂຮງຮຽນໃຫຍ່ມັນເປັນແນວໃດ ແມ່ນ ແຕກຕ່າງຈາກການຮຽນຢູ່ນີ້ກໍຫຼາຍເຕີບເນາະ. ໂດຍ. ແລະກະທາງອັນນ້ອງນ້ອຍກະ ທາງວາລາກໍຊິໄດ້ແນະນຳພໍ່ແມ່ເພິ່ນຄືກັນເນາະ ຖ້າວ່າເພິ່ນຍັງຢາກໃຫ້ລູກຮຽນຢູ່ຫັ້ນນະ. ແຕ່ວ່າສ່ວນຫຼາຍກະ ບັນຫາຫຼັກໆກະນີ້ແຫຼະ ປາກທ້ອງຫັ້ນແຫຼະພີ່ນ້ອງເອີຍ ການຢູ່ການກິນມັນບໍ່ສົມບູນເນາະ ກະເຂົ້າຂາດແລງແກງຂາດໝໍ້. ແມ່ນ. ເນາະ. ແບບເວລາພໍ່ແມ່ໄປຫາກິນແລ້ວກໍໄປກັບພໍ່ແມ່ ກໍມາຮຽນບໍ່ທັນແບບນີ້ນະ. ແມ່ນໆໆ. ມາບໍ່ທັນ ໄປແຍ່ໄຂ່ມົດແດງຢູ່ໂຄກ ມາຮອດ 5 ໂມງ ເຈົ້າຄູກໍປິດແລ້ວ. ເມືອແລ້ວ. ໄປໂຄກກັບພໍ່ກັບແມ່ເນາະ. ແມ່ນ. ເຮັດແນວໃດຄັນບໍ່ຫາກໍຄືເຮົາເວົ້າຫັ້ນແຫຼະ ບໍ່ກຸ້ມຢູ່ກຸ້ມກິນ ທາງພໍ່ແມ່ເພິ່ນກໍ ແມ່ນໆໆ ອັນນີ້ກໍຄືບໍ່ຕິເນາະ ເພາະວ່າອັນທາງວາລານີ້ກໍເຕັມທີ່ແລ້ວເນາະ. ເຮັດອັນໃດ ຢາກໃຫ້ລູກເປັນໂຮງຮຽນແດ່ ຢາກຫາເຂົ້າກິນແດ່. ໂອເຄ ພື້ນຖານເຮົາກະໄດ້ສ້າງໄວ້ໃຫ້ຊຸມເຈົ້າແຫຼະເນາະ. ມີແຕ່ວ່າຊອກຢູ່ຫາກິນເປັນເລື່ອງປົກກະຕິເດີ. ໂດຍ. ເພາະວ່າຖ້າວ່າ ເວົ້າງ່າຍໆເນາະ ທາງຊຸມເຮົາກະຊ່ອຍຖືວ່າເຕັມທີ່ສຸດໆແລ້ວໃດ໋. ໂດຍ. ກັບຄອບຄົວເຈົ້າເນາະ ຖືວ່າເຮືອນຊານກັນຫຼັງບັກໃຫຍ່ໜຶ່ງ ເວົ້າງ່າຍໆຊະ. ໂດຍ. ຫ້ອງນອກຫ້ອງນ້ຳມີເບິດໃນຕົງໃນໂຕເນາະ. ໂດຍ. ແລ້ວກະເຈາະນ້ຳບາດົງບາດານ ຊື້ທີ່ດິນໃຫ້ລຽບຮ້ອຍເບິດເລີຍ. ໂດຍ. ເນາະ ກໍຖືວ່າອັນນ່າ ຕໍ່ໄປຊຸມເຈົ້າກໍຕ້ອງຫາຢູ່ຫາກິນຕາມຊີວິດປະຈຳວັນຂອງຊຸມເຈົ້າ ແມ່ນບໍ່? ໂດຍ ໂດຍ ໂດຍ. ອັນນັ້ນແຫຼະເຮັດຖືກຕ້ອງແລ້ວເນາະ. ກໍໂອເຄພີ່ນ້ອງເອີຍ ທາງວາລາກໍໄດ້ທຳໜ້າທີ່ເຕັມທີ່ໃຫ້ດີທີ່ສຸດແລ້ວເນາະ. ໂດຍ. ກໍມີແຕ່ວ່າມື້ນີ້ກະຊິໄດ້ມອບເງິນເດືອນເດີ ທາງອັນຜູ້ໃຫຍ່ພຸ້ນແຫຼະ ຈາກທາງອັນຕ່າງປະເທດພຸ້ນແຫຼະ ທາງເອື້ອຍເພິ່ນ ແຕ່ວ່າເພິ່ນບໍ່ອອກຊື່ອອກນາມເນາະ. ແລ້ວກະທາງອ້າຍຕິ່ງເພິ່ນກະວ່າຊິຝາກມາຢູ່ ທາງວາລາກໍເລີຍບອກວ່າ ອັນ ຂໍພູດຄຸຍກັບຄູກ່ອນເນາະ ຖ້າເພິ່ນວ່າສອນຕໍ່ກະໂອເຄ ຖ້າເພິ່ນວ່າບໍ່ສອນ ເຮົາກະຊິໄດ້ມອບເປັນເງິນເດືອນ ເດືອນສຸດທ້າຍ ກໍຊິໄດ້ລ່ຳລາກັນ. ໃນໂຮງຮຽນຫຼັງນ້ອຍໆ ບັດນີ້ເນາະ. ບໍ່ເວົ້າຫຼາຍພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ມອບອັນເງິນເດືອນເດີ ໃຫ້ຄູ ເພື່ອເປັນກຳລັງໃຈສູ້ຕໍ່ໄປເດີ ຄູກໍໄດ້. ໂດຍ. ທັງເບິດ 3 ລ້ານເນາະ. ໂດຍ. ໂດຍໆ ເອົາ ນັບເບິ່ງເດີ. ຈ່າຍແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຂອບໃຈເດີ. ໂດຍ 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 ຄົບເນາະ. ຄົບ. ກະບໍ່ໄດ້ເຈີກັນອີກບັດນີ້. ໂດຍ. ຖ້າມີໂຄງການໜ້າເນາະ ເຮົາລະກະຊິໄດ້ຕິດຕໍ່ໄປຫາຄູໃໝ່ເນາະ. ໂດຍ. ແຕ່ວ່າຖ້າຄູສະດວກເນາະ ຖ້າບໍ່ສະດວກກໍບໍ່ເປັນຫຍັງເນາະ. ໂດຍ. ແຕ່ວ່າຕອນນີ້ພື້ນຖານກະນ້ອງເພິ່ນກະໄດ້ໄປເຂົ້າໂຮງຮຽນແລ້ວໃນຈຸດຫຼັກໆເນາະ. ໂດຍ. ກໍບໍ່ເປັນຫຍັງພີ່ນ້ອງເອີຍ ທາງວາລາກະອັນ ຊິໄດ້ໄປຕິດຕາມຄອບຄົວອື່ນອີກເນາະ. ໂດຍ. ວ່າຍັງມີເປັນແບບໃດຕໍ່ເນາະພີ່ນ້ອງ ເພາະວ່າມັນຫຼາຍໆໝ່ອງຫຼາຍໆບ່ອນພີ່ນ້ອງ ມັນກໍແຕກຕ່າງກັນໄປສະພາບໂຮງຮຽນເນາະ. ແຕ່ທີ່ຈິງມັນກະຄົນທີ່ດ້ອຍໂອກາດນີ້ມັນຫຼາຍເນາະ. ແມ່ນ. ແລະກະຫຼາຍອີ່ຫຼີ ຖ້າວ່າຊິຊ່ວຍໃນດ້ານນີ້ອີ່ຫຼີຫຼໍນີ້ ມັນເກືອບທຸກຄົວເຮືອນເລີຍກໍວ່າແມ່ນເນາະ. ແມ່ນ. ມັນກໍຍາກແດ່ເນາະ. ໂດຍ. ອ້າວ ບໍ່ເປັນຫຍັງເນາະ ກໍມີແຕ່ວ່າທາງວາລາກະຂອບໃຈຄູອີກຄັ້ງໜຶ່ງເນາະ ກ່ອນທີ່ໄດ້ຈົບຄລິບພີ່ນ້ອງເອີຍ. ຂອບໃຈທາງຜູ້ໃຫຍ່ໃຈດີທີ່ ໂດຍ ມອບໂອກາດໃຫ້ຄູໄດ້ມາພັດທະນານ້ອງໆເນາະ. ໂດຍ. ຄືຕອນນີ້ເຮົາສາມາດເຮັດໄດ້ແລ້ວ ໃຫ້ນ້ອງໄປຮຽນຕໍ່ຢູ່ໂຮງຮຽນລັດໄດ້ເນາະ. ໂດຍ ໂດຍ ໂດຍ. ຂອບໃຈເພິ່ນຫຼາຍໆ. ໂດຍ. ຖ້າເພິ່ນບໍ່ສະໜັບສະໜູນ ເຮົາກໍບໍ່ມີໂອກາດໄດ້ພັດທະນາເດັກໆ ເດັກນ້ອຍເນາະ ທີ່ບໍ່ມີໂອກາດເນາະ. ໂດຍ ໂດຍ ໂດຍ. ແມ່ນ. ແມ່ນ ແມ່ນ ແມ່ນ. ເອົ້າ ຄືນ້ອງໄກ່ທອງ ປີໜ້າກໍສາມາດໄປຮຽນໄດ້ແລ້ວ. ສະແດງວ່າ ເອົ້າ ພີ່ນ້ອງເອີຍ ຂອບໃຈຫຼາຍໆ. ທາງວາລາກະ ນຳເດີ. ໂດຍ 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 ເນາະ ຄຸນຄູເນາະ. ແມ່ນ ກໍມີແຕ່ວ່າໂຊກດີເດີຄູເນາະ ໂຊກດີເດີແມ່ນ້ອງໄກ່ທອງແຕ່ລະຄົນເນາະ ສູ້ໆເດີ. ໂດຍ. ສູ້ຕໍ່ໄປເດີ ລິນດາ ກັນຍາ ຕັ້ງໃຈຮຽນເດີ ບັດນີ້ນ້ອງນ້ອຍ ໄປເຂົ້າໂຮງຮຽນໃຫຍ່ຕໍ່ໄປກໍຕັ້ງໃຈຮຽນເດີ ຊຸມເຈົ້າເດີ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະມີເທົ່ານີ້ແຫຼະພີ່ນ້ອງເອີຍ ກະບໍ່ມີຫຍັງຫຼາຍແຫຼະພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເນາະ ກະມີແຕ່ວ່າ ສະບາຍດີ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ຜູ້ໃຫຍ່ທັງສອງທ່ານທີ່ວ່າສະໜັບສະໜູນມາໃນເບື້ອງຕົ້ນທີ່ຜ່ານມາເນາະ ກໍຂໍໃຫ້ເພິ່ນ ອັນນ່າ ທັງສອງທ່ານເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ຈະເລີນ ອັນນ່າ ໄປເບິດທຸກຢ່າງເນາະ ລ່ຳລວຍເງິນທອງເນາະ ຊ່ວຍເຫຼືອຄອບຄົວທຸກຍາກພີ່ນ້ອງເອີຍ ຂໍໃຫ້ມີອາຍຸໝັ້ນຂວັນຍືນເນາະ ປາສະຈາກໂລກໄພໄຂ້ເຈັບພີ່ນ້ອງເອີຍເນາະ ມີແຕ່ໂຊກໝານເຂົ້າມາພີ່ນ້ອງເອີຍ. ເອົ້າ ໂອເຄ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນບາດນີ້ກະເນາະ ພົບພໍ້ກັນໃໝ່ເນາະ. ຢາກໃຫ້ນ້ອງໆເພິ່ນຂອບ ໂດຍ ອົກຂອບໃຈເພິ່ນແດ່ ເພາະວ່າເຮົາເອງກໍບໍ່ມີໂອກາດ. ໂອເຄ ນ້ອງໆກໍບໍ່ມີໂອກາດ ອວຍພອນໃຫ້ເພິ່ນນະມີສຸຂະພາບແຂງແຮງ. ເອົ້າ ເພິ່ນມອບອັນນີ້ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ຫາເງິນຫາຄຳໃຫ້ລ່ຳໃຫ້ລວຍເດີ ຜູ້ໃຫຍ່ໃຈດີ ສາທຸ. ເອົ້າ ຈື່ ອວຍພອນໃຫ້ເພິ່ນເປັນຄັ້ງສຸດທ້າຍ. ເອົ້າ ອວຍພອນໃຫ້ເພິ່ນ ໄວ ເພາະວ່າເຮົາໄດ້ຄວາມຮູ້ສ່ຳນີ້ກໍຍ້ອນວ່າເພິ່ນ. ແມ່ນ. ຕະບົນໄທ ຕະບົນສະບາຍ ຕະບົນເກົ້າໂມງຂອບໃຈດຽວເນາະ ສະບາຍດີມານະ. ຂອບໃຈ. ເຈົ້າຄືກັນ ໃຫ້ແມ່ນ້ອງໄກ່ທອງກໍໄດ້. ໃຫ້ແມ່ ຂອບໃຈແມ່. ແມ່ກໍໄດ້ ແມ່ກໍໄດ້. ເອົາ ຂອບໃຈນຳ. ເອົາ ຂອບຄຸນ ຂອບຄຸນ ຂອບໃຈເດີ ຂອບໃຈຫຼາຍໆ ໃຫ້ເຈົ້າຢູ່ດີມີແຮງ ໃຫ້ເງິນຄຳລຳແກ້ວ ໃຫ້ຫຼັ່ງມາຫາເຈົ້າເດີ ສາທຸ ສາທຸເດີ. ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.